ໂທລະສັບກະດັງພີ່ນ້ອງເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ເນາະ ຝັ່ງໄທຝັ່ງລາວ ຫຼືຕ່າງປະເທດພີ່ນ້ອງ. ມື້ນີ້ມາພົບພໍ້ກັບສາວກຶມໃຈສະຫວ່າງຄືເກົ່າຄືເດີມເນາະພີ່ນ້ອງເນາະ. ມື້ນີ້ມາທັກທາຍສະບາຍດີ FC ທຸກຄົນຈ້າ. ຄິດຮອດ FC ທຸກຄົນເນາະພີ່ນ້ອງເນາະ. ໂດຍ ຂອບໃຈ ດຽວແມ່ຄ້າສົ່ງບິນໃຫ້ເຈົ້າ. ຄືວ່າເມື່ອກີ້ນີ້ຫາກະລົມກັບເອື້ອຍຊາລາແລ້ວເນາະພີ່ນ້ອງ ກະຄືພີ່ນ້ອງເຫັນໃນຄລິບ ຄືສາວກຶມພາສາວບົວໄປຫາໝໍເນາະ ເຊິ່ງເພິ່ນກະທ້ອງໄຂ້ຂຶ້ນຫຼາຍເນາະພີ່ນ້ອງ ກະອາການກະໜັກພໍສົມຄວນ. ຮອບນີ້ກະບໍ່ຮູ້ວ່າຊິລອດຫຼືບໍ່ລອດເນາະພີ່ນ້ອງ ແຕ່ຄືຕ້ອງທຳໃຈໄວ້ເນາະ. ແຕ່ວ່າຫວ່າງກີ້ນີ້ສາວກຶມກະໂທລົມກັບເອື້ອຍຊາລາເນາະ ເພິ່ນກະລົມເລື່ອງສາວບົວ. ເອື້ອຍຊາລາກະມີພາລະໃຈສົງສານສາວບົວໃນການຊ່ວຍເຫຼືອ ແຕ່ວ່າມັນກະຄືຮູ້ແຫຼະພີ່ນ້ອງວ່າ ໂລກໄຕໄລຍະ 4 ຄືມັນເປັນເງິນ ຕ້ອງໃຊ້ເງິນຫຼາຍເນາະພີ່ນ້ອງ. ແລະບັດນີ້ຄືເອື້ອຍຊາລາກະໂທມາໃຫ້ສາວກຶມໄປຖາມຢູ່ໂຮງໝໍໄທ ແລ້ວກະໂຮງໝໍສະຫວັນນະເຂດເນາະ ເລື່ອງຟອກໄຕ ຖາມວ່າຄ່າໃຊ້ຈ່າຍອີ່ຫຍັງເທົ່າໃດ ກະລົມກັນເນາະພີ່ນ້ອງເລື່ອງນີ້. ກະສາວກຶມກະໄດ້ແຕ່ພາວະນາຊ່ອຍກັນເລື່ອງການຟອກໄຕ ເພາະເອື້ອຍຊາລາເພິ່ນອີ່ຕົນສົງສານນະ ຄືສາວບົວເພິ່ນກະອາຍຸຍັງນ້ອຍ ເພິ່ນ 28 ປີ ແຕ່ຄືທາງນີ້ນັ້ນກະຍັງບໍ່ໄດ້ເວົ້າເລື່ອງຊິຕົກລົງໄປຟອກ ແຕ່ໃຫ້ໄປຖາມລາຄາວ່າ ໂອເຄ ຄ່າໃຊ້ຈ່າຍມີເທົ່ານີ້ ການເປີດເລືອດເນາະພີ່ນ້ອງ ເປີດເລືອດ ຫຼືເປີດອີ່ຫຍັງ ເປີດເລືອດທີ່ວ່າຈະຟອກຫັ້ນນະພີ່ນ້ອງ. ຄືຖາມຢູ່ລາວກະ ລາວເພິ່ນກະບອກໃຫ້ໄປເປີດເສັ້ນຢູ່ໄທ ເປີດເສັ້ນແລ້ວລະຈັ່ງກັບມາຟອກແຕ່ລະອາທິດຢູ່ລາວເອົາ ເພິ່ນວ່າ ເພິ່ນກະແນະນຳເນາະມື້ວານນີ້. ບັດນີ້ເພາະວ່າສາວກຶມ ເອື້ອຍຊາລາໃຫ້ສາວກຶມໄປຖາມ ສາວກຶມກະເປັນທຸລະໄປຖາມໃຫ້ເພິ່ນ ແລ້ວກະໂອນເງິນໂອນຄຳໃຫ້ຄອບຄົວເພິ່ນທີ່ເພິ່ນນອນຢູ່ໂຮງໝໍຫັ້ນແຫຼະພີ່ນ້ອງ. ອຸ້ຍ ບັດນີ້ກະເລີຍແບບອາລົມຄືເອື້ອຍຊາລາເຫິງເຕີບ ກີ້ນີ້ຫາກະວາງສາຍເນາະ. ຢູ່ອາເມລິກາຕອນນີ້ກະຊິປະມານຕອນແລງເນາະ ຕອນແລງເພິ່ນກະຊິນອນແລ້ວນີ້. ລົມກັນເລື່ອງວ່າທີ່ເອື້ອຍຊາລາໃຫ້ນ້ອງໄປຖາມວ່າ ນ້ອງວ່າຄ່າເປີດເສັ້ນກະ ເພິ່ນໂທຖາມອັນຢູ່ໄທ ເພິ່ນວ່າຢູ່ໂຮງພະຍາບານອັນ ຂອງອັນເອກະຊົນ ສະໝອງເບີເລີຍພີ່ນ້ອງ ໂຮງພະຍາບານເອກະຊົນ ແລ້ວກະ ແຕ່ເພິ່ນເວົ້ານຳສາວກຶມເນາະ ໂຮງພະຍາບານຢູ່ລາວນີ້ ເພິ່ນວ່າເອກະຊົນ ເພິ່ນໂທໄປດີວ ເອກະຊົນກັບລັດລາຄາດຽວກັນ ເພາະວ່າລາຄາລັດເຂົາກໍບວກເພີ່ມຄູນສອງ ສ່ຳກັບຢູ່ເອກະຊົນ ເພາະວ່າຕອນຊຸມື້ນີ້ ຖ້າຄົນທີ່ບໍ່ມີເອກະສານໃດໆ ກໍຄືຄິດເງິນເຕັມຈຳນວນຄູນສອງຢູ່ລັດນະພີ່ນ້ອງ. ແຕ່ສາວກຶມກໍບໍ່ຮູ້ວ່າຢູ່ໂຮງພະຍາບານລັດເທົ່າໃດແທ້ ກໍຖາມທ່ານພະຍາບານວ່ານີ້ຄ່າວໆ. ບັດນີ້ກໍເລີຍມື້ນີ້ສາວກຶມກໍເວົ້າກັບເອື້ອຍຊາລາວ່າ ເວົ້າໃຫ້ເອື້ອຍຊາລາຟັງວ່າຄ່າເປີດເສັ້ນນະ 18,000 ບາດ ແລ້ວກໍຕ້ອງນອນໂຮງໝໍ ປັບເລືອດ ຟອກໄຕອີ່ຫຍັງຫັ້ນນະພີ່ນ້ອງ. ມັນກໍຕ້ອງໃຊ້ເງິນຢູ່ລະດັບປະມານ 30,000 ບາດເນາະພີ່ນ້ອງເນາະ ເພື່ອປັບສະພາບເລືອດ ຟອກໄຕອີ່ຫຍັງໃຫ້ນອນໂຮງໝໍຫັ້ນນະພີ່ນ້ອງ ນອນໂຮງໝໍ ປັບສະພາບເລືອດ ປັບສະພາບອີ່ຫຍັງຮ່າງກາຍ ເພື່ອຊິໄດ້ກັບບ້ານ ແລະ ຫຼັງຈາກທີ່ວ່າປັບແລ້ວ ແລ້ວກໍຈັ່ງມານອນຢູ່ບ້ານ ແລ້ວກໍຈັ່ງມາຟອກຢູ່ສະຫວັນນະເຂດໄດ້ ເພາະວ່າສະຫວັນນະເຂດກໍຮັບຟອກຄືກັນ ເພິ່ນວ່າອາທິດໜຶ່ງນະ 5,000 ບາດເນາະ ອາທິດໜຶ່ງສອງເທື່ອຟອກຈັ່ງຊີ້ນະພີ່ນ້ອງ. ສາວກຶມກໍເວົ້າສູ່ເອື້ອຍຊາລາຟັງທຸກຢ່າງ ລາຍລະອຽດຍິບ. ສາວກຶມກໍເລີຍບອກວ່າ ເລື່ອງຟອກນະ ຟອກໄດ້ ແຕ່ເຮົາຕ້ອງມີເງິນ ໂລກເສດຖີເອື້ອຍ ຖ້າເອື້ອຍມີເງິນກໍນ້ອງກໍບໍ່ວ່າຫຍັງ ແລ້ວແຕ່ເອື້ອຍເນາະ ຕັດສິນໃຈເອົາ ເປີດເສັ້ນຄັ້ງແລກແລ້ວກໍຟອກ ນອນໂຮງໝໍຕິດຕາມ ປັບສະພາບຮ່າງກາຍ ໃຫ້ເລືອດ ໃຫ້ອີ່ຫຍັງ ການຟອກມັນຊົງໂຕ ບໍ່ເມື່ອຍບໍ່ຫຍັງ ກໍຕ້ອງລະດັບ 30,000 ສາວກຶມກໍແຈ້ງເພິ່ນຕາມໝໍບອກ ຕາມພະຍາບານບອກ. ແຕ່ບັດນີ້ການທີ່ເຮົາຊ່ອຍເຫຼືອຄົນນະ ໃຫ້ເຮົານັ້ນຊ່ອຍໄປແລ້ວ ເຮົາສະບາຍໃຈເນາະ ບໍ່ຂັດສົນເລື່ອງເງິນຄຳ. ເອື້ອຍຊາລາຊ່ອຍໄປແລ້ວ ເອື້ອຍບໍ່ຂັດສົນເລື່ອງເງິນຄຳ ເອື້ອຍກໍຊ່ອຍ ນ້ອງບໍ່ວ່າຫຍັງ ເອື້ອຍຕັດສິນໃຈເດີ. ເພາະວ່ານ້ອງກະໄດ້ແຕ່ໃຫ້ຄຳປຶກສາ ແລ້ວກະແລ່ນເຕັ້ນໃນທາງຢູ່ທາງນີ້ເນາະ. ເອື້ອຍຊາລາເພິ່ນກໍຮູ້ດີວ່າຟອກເລືອດຫຍັງລາຄາເທົ່າໃດຢູ່ອາເມລິກາຫຍັງ ກະເພິ່ນປຽບທຽບ ເພິ່ນກໍເບິ່ງເຊັກໃນອອນລາຍເນາະ. ແຕ່ເພິ່ນກໍວ່າເຊື່ອໃຈສາວກຶມ ໃຫ້ສາວກຶມຖາມໂລດ ຫຍັງເທົ່າໃດກໍລາຍງານເພິ່ນ. ແລະຄືເອື້ອຍຊາລາເພິ່ນມີພາລະໃຈສົງສານສາວບົວເນາະ ອາດຈະເປັນເພິ່ນອາດຊິເຮັດບຸນຮ່ວມກັນມາ ຫຼືຈັ່ງໃດກໍບໍ່ຮູ້ ກໍຍັງຢາກຊ່ອຍເນາະ. ສາວກຶມວ່າເລື່ອງຊ່ອຍ ຊ່ອຍໄດ້ ມັນເປັນການຢື້ຊີວິດຊື່ໆເນາະ. ໂລກໄຕຄືພີ່ນ້ອງຮູ້ວ່າມັນບໍ່ມີມື້ຫາຍເນາະ ກໍຄືຟອກກະຕໍ່ອາຍຸໄປເລື້ອຍໆນະພີ່ນ້ອງ. ແຕ່ວ່າພີ່ນ້ອງ ຄືສາວສາ ສາວກຶມພາໄປຕວດມາບໍ່ຮອດເດືອນຊ້ຳ ສາວສາທີ່ໃນຄລິບສາວກຶມອາດຊິ FC ອາດຊິເຫັນເນາະ ຖ້າໄປຕິດຕາມເນາະ ຄືວ່າເພິ່ນເປັນໄຕໄລຍະສຸດທ້າຍ ກັບມາກະບໍ່ຮອດ 2 ທິດ ກະເສຍຊີວິດແລ້ວເນາະ. ສາວກຶມບໍ່ໄດ້ໄປສົ່ງສະການເພິ່ນມື້ນັ້ນ ເພາະວ່າສາວກຶມກະຍາກວຽກແດ່ ຂາຍເຄື່ອງອອນລາຍກະບໍ່ໄດ້ໄປ. ທີ່ວ່າຊິໄປສົ່ງສະການເພິ່ນຢູ່ ແຕ່ມື້ນັ້ນຮ້ອນໆ ພີ່ນ້ອງ ກໍບໍ່ໄດ້ໄປ ແລ້ວຄາວຽກແດ່ ລະບໍ່ໄດ້ໄປ. ຄືວ່າ ອັນນີ້ຄືກັນ ຖ້າສົມມຸດເຮົາບໍ່ໄດ້ພໍ້ກັນເນາະ ເຮົາຕ້ອງທຳໃຈວ່າ ທຳໃຈນັ້ນແຫຼະພີ່ນ້ອງ. ຄືແບບວ່າ ບັດນີ້ຫຼັງຈາກນີ້ ເວົ້າກັບເອື້ອຍສາລາ ເອື້ອຍສາລາຊິ ເອື້ອຍສາລາມີເງິນ ເອື້ອຍສາລາຊ່ວຍເຫຼືອເຂົາກໍແລ້ວແຕ່ເອື້ອຍ ເພາະວ່ານ້ອງກະເຄົາລົບການຕັດສິນໃຈຂອງເອື້ອຍເນາະ ນ້ອງກະໄດ້ໃຫ້ແຕ່ຄຳປຶກສາ ໃຫ້ຄຳປຶກສາ ແລ້ວແຕ່ເອື້ອຍຊິວ່າໄປ ອັນໃດນ້ອງຊ່ອຍແລ້ວ ເຕັ້ນແລ່ນເຮັດໄດ້ນ້ອງກໍຊ່ອຍ. ເພິ່ນກໍເລີຍວ່າ ເອີ ນັ້ນແຫຼະ ເຮັດບຸນທຳບຸນຮ່ວມກັນນ້ອງ ເອື້ອຍກໍອີ່ຕົນສົງສານເຂົາ ອາດຈະເຮັດບຸນຮ່ວມກັນ ຫຼືຈັ່ງໃດຊະ ແຕ່ກີ້ ເອື້ອຍຄືແບບວ່າສົງສານເຂົາ ຄິດເຖິງເຂົາ ມີພາລະໃຈຢາກຊ່ວຍເຫຼືອເຂົາ ຫຍັງລະກໍວ່າເນາະ ເລີຍວ່າ ໂດຍ ກໍເລີຍແບບວ່າ ນ້ອງກໍເລີຍ ສາວກຶມກໍເລີຍແບບວ່າ ໂອເຄ ຄັນຊັ້ນນ້ອງກໍຊິໄປຕິດຕາມ ໄປແລ່ນ ໄປເຕັ້ນ ໄປຖາມລາຍລະອຽດທຸກຢ່າງ ຈາກໂຮງໝໍມຸກ ໂຮງພະຍາບານມຸກດາຫານ ໂຮງໝໍລັດ ກັບໂຮງໝໍເອກະຊົນ ຊິໄປຖາມປຽບທຽບລາຄາກັນທັງໝົດ ມັນເທົ່າໃດແທ້ ແລ້ວເຮົາກໍຊິເຂົ້າໝ່ອງທີ່ມັນຖືກສຸດ. ເລື່ອງເງິນຫາກະບໍ່ໄດ້ຕິດໜີ້ເນາະພີ່ນ້ອງ ອັນນີ້ຫ້າມດຣາມາເນາະ ຄືກະຈ່າຍເພິ່ນທຸກບາດທຸກສະຕາງ ແລ້ວກະເອົາໄປຮັກສາ ເຮັດເອົາບຸນພີ່ນ້ອງເອີຍ. ແລ້ວກະເຮົາບໍ່ໄດ້ເຂົ້າໄປໃຊ້ບໍລິການຟຣີເນາະ ກ່ອນເຮົາຊິໄປ ເຮົາກໍໄປຖາມລາຍລະອຽດທຸກຢ່າງ ການໃຊ້ຈ່າຍ ແລ້ວຈຶ່ງໄດ້ໄປຮອບນີ້ນະ. ແຕ່ວ່ານີ້ພາລະໃຈຂອງເອື້ອຍສາລາຢາກຊ່ອຍເພິ່ນ ຕໍ່ຊີວິດຕໍ່ລົມຫາຍໃຈນາງບົວ ແລ້ວແຕ່ບຸນຂອງນາງບົວທີ່ເພິ່ນເຂົ້າມາຊ່ວຍເຫຼືອຄັ້ງນີ້. ແລ້ວກະຮອບມື້ວານຊືນ ສາວກຶມໄປສົ່ງຢູ່ໂຮງໝໍ ກໍເບິດເງິນແລ້ວ 2 ລ້ານ 6. ກໍຄືວ່າ ຊິບອກວ່າເປັນບຸນເພິ່ນທີ່ຍັງມີເອື້ອຍສາລາເຂົ້າມາຊ່ອຍ ເປັນອາລົມຫາຍໃຈເຮືອກສຸດທ້າຍ ບໍ່ຊັ້ນກໍຄືໄປແລ້ວພີ່ນ້ອງ ມັນບໍ່ມີໃຜແລ້ວ ໃຜກໍຊ່ອຍຫຼາຍແລ້ວ. ເຂົ້າໃຈວ່າເສດຖະກິດບໍ່ດີເນາະ ເງິນຄຳກໍຫາຍາກ ໃຜຈະມາຊ່ອຍເຮົາກໍຊ່ອຍ ກໍມັນກໍມີຂອບເຂດຈຳກັດເນາະພີ່ນ້ອງ. ກໍເລີຍແບບວ່າ ເອີ ໂອເຄ ຮອບນີ້ເອື້ອຍສາລາມາຊ່ອຍເນາະ ລູກຄ້າກໍແຊັດມາເນາະພີ່ນ້ອງເນາະ. ຂອບໃຈລູກຄ້າ ດຽວຈັດສົ່ງແລ້ວຈະສົ່ງບິນໃຫ້. ຄືວ່າຮອບນີ້ເອື້ອຍສາລາມາຊ່ອຍລາວກໍເປັນບຸນຂອງລາວເນາະ ກໍຄືວ່າ ດຽວໂທມາແຫຼະຕິ ເຂົາເປີ້ນໂທມາ ດຽວຮັບສາຍກ່ອນເດີພີ່ນ້ອງ. ຮັລໂຫຼ ຮັລໂຫຼ ເອີ ໄດ້ຍິນໝໍເພິ່ນວ່າເພິ່ນຊິດູດອອກໃຫ້ ແຕ່ວ່າເພິ່ນຕ້ອງໄດ້ໃຊ້ຢາເດ້ເພິ່ນວ່າ. ເອົາ ຕ້ອງໃຊ້ເງິນບໍ່? ໂດຍ ຕ້ອງໃຊ້ເອົາເງິນ ໝໍເພິ່ນຊິຊື້ຢາລາຄາລ້ານປາຍ ເພິ່ນມາໃສ່ໃຫ້ ແລ້ວກໍຈັ່ງຊິເອົານ້ຳອອກອີກ 2 ລິດ ເພິ່ນວ່າຈັ່ງຊິເອົາອອກໃຫ້ໄດ້. ເອີ ຕ້ອງມີຢາໃສ່. ໂອເຄ ໂອເຄ ມີແຕ່ເຈົ້າແຈ້ງລາຄາເງິນມາເລີຍ ດຽວຂ້ອຍໂອນໃຫ້. ບໍ່ ຕອນນີ້ເພິ່ນຍັງບໍ່ທັນໄດ້ດູດດອກ ເພິ່ນບອກຊື່ ໂອເຄ ໂອເຄ ບໍ່ເປັນຫຍັງ. ມີແຕ່ວ່າເຈົ້າຖາມລາຍລະອຽດ ແລ້ວກະເບິດຄ່າຢາເງິນເທົ່າໃດ ກະເຈົ້າຖ່າຍຮູບໃຫ້ຂ້ອຍຄືມື້ວານນີ້ ແລ້ວຂ້ອຍໂອນໄປໃຫ້ ເພາະວ່າຂ້ອຍບໍ່ໄດ້ເຂົ້າໄປ. ໂດຍ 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 ໂດຍ. ເອີ ຫວ່າງກີ້ນີ້ຫາກະລົມຄືເອື້ອຍສາລາແລ້ວ ຫວ່າງກີ້ນີ້ກະລົມລາຍລະອຽດທຸກຢ່າງ ການໃຊ້ຈ່າຍນູ້ນນີ້ນັ້ນ ແລ້ວຂ້ອຍກຳລັງອັດຄລິບເຈົ້າ ຂ້ອຍຢາກໃຫ້ເຈົ້າຂອບມົກຂອບໃຈ ຂອບຄຸນເອື້ອຍສາລາແດ່ ເວົ້າໂລດນີ້ ກຳລັງເປີດລຳໂພງຢູ່ ເອົາ ເວົ້າ. ໂດຍ ເນາະ ເປັນໃດກໍຝາກຂອບບຸນຂອບຄຸນແມ່ສາລາຫຼາຍໆເນາະ ທີ່ເພິ່ນຊ່ວຍເຫຼືອເມຍຂອງຂ້ານ້ອຍ ແລະ ຄອບຄົວຂອງຂ້ານ້ອຍເນາະ. ກໍຂໍໃຫ້ແມ່ສາລາຢູ່ດີມີແຮງ ໃຫ້ກິດຈະການຮຸ່ງເຮືອງ ໃຫ້ເພິ່ນປາດຖະໜາສິ່ງໃດ ກໍຂໍໃຫ້ເພິ່ນໄດ້ສົມດັ່ງໃຈປາດຖະໜາເດີແມ່ສາລາເດີ. ລູກຂອບບຸນຂອບຄຸນທີ່ຊ່ອຍຊີວິດເມຍຂອງລູກຕະຫຼອດມາເນາະ ຂອບຄຸນທີ່ເພິ່ນເປັນຫ່ວງເປັນໃຍ ຂໍໃຫ້ເພິ່ນໄປທາງໃດກໍມີສິ່ງສັກສິດຄຸ້ມຄອງເພິ່ນເນາະ. ຂອບມຸກຂອບຄຸນຫຼາຍ ໆ. ໂດຍ ມີແຕ່ວ່າເຈົ້າກະສົ່ງຂໍ້ຄວາມສຽງໄປບອກເພິ່ນຕື່ມແດ່ເດີ ເພິ່ນບໍ່ຕອບກໍບໍ່ເປັນຫຍັງ ສົ່ງຂໍ້ຄວາມສຽງໄປປະໄວ້ໂລດ ລາວຫາຊິຟັງດອກ. ສົ່ງຂໍ້ຄວາມສຽງໄປປະໄວ້ ເອີ ຂອບຄຸນເພິ່ນຫຍັງເພິ່ນຕາມຫັ້ນແຫຼະ. ກໍໂອເຄ ດຽວຂ້ອຍຊິໂອນໃຫ້ ມີຫຍັງກໍສົ່ງມາລະກັນ. ກໍຄືວ່າເພິ່ນກໍນັ້ນແຫຼະພີ່ນ້ອງ ໄປນອນນີ້ກໍເບິດ 2-3 ລ້ານ ໂອນໄປອີກກໍເບິດ 4-5 ລ້ານ ເກືອບໝື່ນແຫຼະ. ກໍຮອບນີ້ກໍຫາບໍ່ໄດ້ເອື້ອຍສາລາກໍຕຸບຂາ ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເອື້ອຍສາລາແທນເພິ່ນເນາະ ໃຫ້ເອື້ອຍສາລາຢູ່ດີມີແຮງເນາະ ສຸຂະພາບແຂງແຮງ ເຮັດທຸລະກິດການງານຫຍັງກໍຂໍໃຫ້ສົມມຸ່ງມາດປາດຖະໜາ. ພະເຈົ້າອວຍພອນເອື້ອຍສາລາຮ້ອຍຕໍ່ພັນຕໍ່ເນາະ ການງານກິດຈະການເງິນຄຳກໍຂໍໃຫ້ໄຫຼເຂົ້າມາຫາເອື້ອຍຮ້ອຍເທົ່າພັນເທົ່າເນາະ. ສາວກຶມກະ ສາວກຶມເປັນຄຣິສຕຽນເນາະພີ່ນ້ອງ ແລ້ວແຕ່ຄວາມເຊື່ອຂອງໃຜມັນເນາະ. ຖ້າສາວກຶມເຂົ້າໂບດ ສາວກຶມກໍຊິອະທິຖານຂໍພອນເອື້ອຍສາລາຕະຫຼອດເນາະ. ຄືເຮົາກໍຮັກແພງກັນ ຄືເອື້ອຍຄືນ້ອງພີ່ນ້ອງເອີຍ. ແລ້ວຫວ່າງກີ້ນີ້ເພິ່ນກໍເວົ້າວ່າ ສາວກຶມນະ ສາວກຶມກໍຂອບຄຸນເພິ່ນທີ່ຊ່ອຍເຫຼືອມາທາງດູແລລູກຊາຍເນາະ ເພິ່ນກໍ ສາວກຶມຊິພາລູກຊາຍໄປຊື້ໂທລະສັບ ເພິ່ນກໍອອກຊ່ອຍ 200 ຫຼຽນ ກໍຂອບຄຸນເອື້ອຍສາລາຫຼາຍໆເນາະ ຂອບໃຈເອື້ອຍສາລາເດີ ເອື້ອຍສາລາເອີຍ ນ້ອງກໍບໍ່ມີຫຍັງຕອບແທນເອື້ອຍເນາະ ກໍມີແຕ່ຄຳຂອບໃຈ ແລ້ວກໍຄຳທີ່ອະທິຖານເພື່ອເອື້ອຍສາລາ ຊິເຮັດຫຍັງຂໍເອື້ອຍສົມມຸ່ງມາດປາດຖະໜາເນາະ ເອື້ອຍເຮັດວຽກທຸລະກິດການງານຫຍັງ ຂໍໃຫ້ເອື້ອຍລາບລື່ນ ແລະ ປະສົບຄວາມສຳເລັດໃນຊີວິດເອື້ອຍກັບລູກເຕົ້າ ກັບແມ່ເອື້ອຍນຳເນາະ ຄືສາວກຶມກໍເວົ້າເພິ່ນຟັງເນາະ ຄືສາວກຶມກໍມີພາລະ ລູກກໍຊິໄປຮຽນຫຍັງແດ່ກໍຍາກ ກໍຈັ່ງພະຍາຍາມແບ່ງເວລາໄປຊ່ອຍເຫຼືອສາວບົວ ເຮັດງານການກຸສົນ ເສຍສະຫຼະເວລາຊ່ອຍເຫຼືອເພິ່ນ ພີ່ນ້ອງເອີຍ ກໍຖືວ່າເປັນການທຳບຸນເນາະ ອີກອັນໜຶ່ງທີ່ວ່າຊ່ອຍເຫຼືອມະນຸດນຳກັນ ຊ່ອຍຫຼາຍໆຢ່າງ ເຮັດບຸນມັນກໍເຮັດໄດ້ຫຼາຍຢ່າງພີ່ນ້ອງ ຊ່ອຍເຫຼືອຄົນທຸກຄົນຍາກ ຄົນຂໍທານ ຄົນຈົນ ຄົນອຶດຫິວ ຄົນປ່ວຍ ເຮັດໄປພີ່ນ້ອງເອີຍ ເພື່ອຊິໄດ້ບຸນນຳກັນ ກະຈັ່ງໃດກໍຂໍໃຫ້ FC ທຸກຄົນກົດໄລ້ ກົດແຊ ກົດຕິດຕາມ ຝາກເປັນກຳລັງແຮງໃຈສາວກຶມເດີພີ່ນ້ອງເດີ. ສາວກຶມກໍບໍ່ມີຫຍັງຕອບແທນ FC ເຊັ່ນກັນ ມີແຕ່ຄຳອວຍພອນເນາະ ຂໍໃຫ້ FC ທຸກຄົນໄດ້ບຸນກຸສົນນຳກັນຫຼາຍໆເນາະ ເບິ່ງໄປກໍຂໍໃຫ້ທຸກຄົນສຸກກາຍສະບາຍໃຈເນາະ ເຮັດວຽກເຮັດການງານ ຂໍໃຫ້ທຸກຄົນສົມມຸ່ງມາດປາດຖະໜາເຊັ່ນກັນພີ່ນ້ອງ. ສາວກຶມກໍເບີໆ ບໍ່ຄ່ອຍສະບາຍ ແລ້ວກະບໍ່ມີຫຍັງຊິຕອບແທນ FC ທີ່ໜ້າຮັກທຸກຄົນເນາະພີ່ນ້ອງ. ກະມີແຕ່ຄຳອວຍພອນ ແລ້ວກະກຳລັງໃຈໃຫ້ເຊິ່ງກັນແລະກັນ ແລ້ວກະພະລັງບວກໆ ພີ່ນ້ອງ. ແລ້ວກະສາວກຶມກະຊິໄປໂຮງໝໍມື້ນີ້ກະ ໂຮງໝໍລັດ ແລ້ວກະເອກະຊົນ ໄປຖາມລາຄາຟອກໄຕສອງໂຮງໝໍ ລາຄາສ່ຳກັນບໍ່ພີ່ນ້ອງ ແລ້ວກະມາປຽບທຽບ ແລ້ວກະຊິພາສາວບົວໄປຟອກ ຖ້າມີໂອກາດເນາະ ອັນນີ້ຖາມໄວ້ພີ່ນ້ອງເອີຍ. ກໍຂໍອະທິຖານໃຫ້ສາວບົວໄດ້ຟອກໄຕພີ່ນ້ອງເອີຍ. ຖ້າສົມມຸດວ່າເປັນບຸນຂອງເພິ່ນເນາະ ທີ່ເອື້ອຍສາລາເຂົ້າມາຊ່ອຍເຫຼືອ ຢື້ຊີວິດ ຕໍ່ຊີວິດເພິ່ນໄດ້ ກໍຖືວ່າເປັນບຸນຂອງເພິ່ນເນາະພີ່ນ້ອງເນາະ. ເພາະວ່າອັນນີ້ກໍເປັນເງິນຂອງເອື້ອຍສາລາ ຊັບພອດທຸກສິ່ງທຸກຢ່າງ ກໍບໍ່ມີໃຜມາຊ່ອຍເຫຼືອກ່ຽວຂ້ອງ ມັນເປັນຂອງເພິ່ນພຸ້ນລອບນີ້ນະ. ກໍຄືວ່າຂອບຄຸນເອື້ອຍສາລາເຊັ່ນກັນທີ່ເຂົ້າມາຊ່ອຍເຫຼືອເນາະ ສາວບົວພີ່ນ້ອງເອີຍ. ອີ່ຫຼີ ລອບນີ້ບໍ່ມີໃຜ ກໍຄືເອື້ອຍສາລາມາ ໂອ້ ແບບ ຄັນບໍ່ມີເອື້ອຍສາລາມາຊ່ອຍມື້ວານຊືນນີ້ ກໍຖືວ່າເບິດແຫຼະພີ່ນ້ອງເອີຍ. ຄືບໍ່ມີເງິນ ແລ້ວກໍບໍ່ໄດ້ໄປໂຮງໝໍ ແລ້ວກໍຄືຊິບໍ່ໄດ້ມີຊີວິດຢູ່ຕໍ່ວ່າຊັ້ນຊະ. ລອບນີ້ກໍເປັນບຸນກຸສົນທີ່ວ່າໄດ້ຈາກເອື້ອຍສາລາອີ່ຫຼີ ບໍ່ມີຫຍັງຊິຕອບແທນເພິ່ນຄືກັນ. ເພິ່ນກໍມາ ເອື້ອຍສາລາກໍ ຈັກຊິບອກວ່າເປັນເທວະດາ ເທວະດາມາຊ່ອຍຊີວິດນາງບົວເດີ. ນາງບົວເອງກໍແນວໃດກໍນຶກເຖິງບຸນຄຸນເອື້ອຍເພິ່ນຫຼາຍໆເນາະ. ຂອບຄຸນ FC ທີ່ໃຫ້ກຳລັງແຮງໃຈເຂົ້າມາເບິ່ງ ຄອມເມັນ ດູແລເບິ່ງຄລິບສາວພິມເນາະພີ່ນ້ອງ. ຖ້າຄືແມ່ຊີພິມກັນ ຖ້າບໍ່ມີເອື້ອຍສາລາເປັນຕົວຕັ້ງຕົວຕີໃຫ້ພາໄປຫາໝໍ ກໍບໍ່ໄດ້ມີຊີວິດປານນັ້ນ. ຂອບຄຸນ FC ທີ່ໃຫ້ກຳລັງແຮງໃຈ ກໍມາຄອມເມັນ ໄລ້ ແຊ ມື້ວານນີ້ ມາຄອມເມັນ ມາເບິ່ງຄລິບແມ່ຊີພິມເນາະ ມາຕິດຕາມ ເພິ່ນວ່າບໍ່ໄດ້ເຫັນແຕ່ດົນໆແລ້ວ. ກໍຂອບຄຸນ FC ທຸກຄົນເນາະ ໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍ ລ່ຳລວຍເນາະ ທຸກຜູ້ທຸກຄົນນັ້ນແຫຼະ. ຄລິບນີ້ສາວກຶມກໍຝາກໄວ້ສ່ຳນີ້ກ່ອນ ຊິເດີນທາງໄປມຸກດາຫານ ໄປຖາມລາຄາຟອກໄຕເນາະ ລາຍລະອຽດທຸກສິ່ງທຸກຢ່າງພີ່ນ້ອງ. ຕອນນີ້ສາວບົວເພິ່ນກໍຍັງຢູ່ໂຮງໝໍແຂວງຢູ່ ຄືຜົວເພິ່ນໂທມາເມື່ອກີ້ນີ້ແຫຼະ ປະມານນັ້ນພີ່ນ້ອງ. ຄລິບນີ້ສາວກຶມກໍຝາກໄວ້ສ່ຳນີ້ເນາະ. ຈັ່ງໃດກໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍ ລ່ຳລວຍເດີ. ຄລິບນີ້ກໍຊິໄດ້ຂໍລາທຸກຄົນໄປກ່ອນ ພົບພໍ້ກັນຄລິບໜ້າເດີ. ສະບາຍດີ ສະບາຍດີຈ້າທຸກຄົນ ໄປກ່ອນ ບາຍບາຍ.